ສະບາຍດີບັນດາທ່ານ, ມື້ນີ້ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ ເຊິ່ງຈະມາລົງເລິກໃນມາດຕາ 81 ການປົດ, ການຂໍຖອນ ຫຼື ປ່ຽນຜູ້ຄຸ້ມຄອງ. ຜູ້ຄຸ້ມຄອງອາດຖືກປົດ, ຖອນ ຫຼື ປ່ຽນຕົວໃນກໍລະນີໃດໜຶ່ງ ດັ່ງນີ້: ໜຶ່ງ ມີເງື່ອນໄຂບໍ່ຖືກຕ້ອງຕາມທີ່ໄດ້ກຳນົດໄວ້ໃນມາດຕາ 79 ຂອງປະມວນກົດໝາຍສະບັບນີ້. ສອງ ເສຍຊີວິດ ຫຼື ຖືກສານຕັດສິນວ່າເປັນຜູ້ຫາຍສາບສູນ. ສາມ ໃນກໍລະນີທີ່ຜູ້ຄຸ້ມຄອງແມ່ນການຈັດຕັ້ງ ແລະ ການຈັດຕັ້ງນັ້ນໄດ້ຢຸດການເຄື່ອນໄຫວແລ້ວ. ສີ່ ບໍ່ມີຄວາມສາມາດໃນການປະຕິບັດໜ້າທີ່ຂອງຕົນ ຫຼື ປະຕິບັດໜ້າທີ່ຢ່າງບໍ່ເໝາະສົມ ຫຼື ລະເມີດພັນທະຢ່າງຮ້າຍແຮງໃນການເປັນຜູ້ຄຸ້ມຄອງ. ຫ້າ ສະເໜີຖອນຕົວຈາກການເປັນຜູ້ຄຸ້ມຄອງຍ້ອນຄວາມຈຳເປັນ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 81 ນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ ກໍເພື່ອກຳນົດກ່ຽວກັບການປົກປ້ອງສິດ ແລະ ຜົນປະໂຫຍດຂອງຜູ້ຄຸ້ມຄອງ ໃຫ້ຮູ້ວ່າໃນກໍລະນີໃດຈຶ່ງຖືວ່າຜູ້ຄຸ້ມຄອງນັ້ນບໍ່ມີຄຸນວຸດທິ. ສະນັ້ນ ເນື່ອງຈາກວ່າຜູ້ຄຸ້ມຄອງແມ່ນຜູ້ທີ່ປົກປ້ອງຜູ້ຖືກຄຸ້ມຄອງ, ຜູ້ຖືກຈຳກັດ ແລະ ເສຍຄວາມສາມາດທາງດ້ານການປະພຶດ ມາດຕາ 78 ຂອງປະມວນກົດໝາຍແພ່ງນະ. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງນະ, ໜຶ່ງ ໃນປີ 2015 ຂ ໄດ້ຖືກແຕ່ງຕັ້ງເປັນຜູ້ປົກຄອງ ກ ຜູ້ຖືກຈຳກັດ ຫຼື ເສຍຄວາມສາມາດທາງດ້ານການປະພຶດ ຕາມຄຳຕັດສິນຂອງສານ. ຕໍ່ມາໃນປີ 2016 ຂ ບໍ່ໄດ້ປະຕິບັດພັນທະໃນການເປັນຜູ້ປົກຄອງ ເຊັ່ນ ບໍ່ເບິ່ງແຍງ ກ ຂາຍຊັບຂອງ ກ ມາໃຊ້ເພື່ອຜົນປະໂຫຍດຂອງຕົນເອງ. ຕົວນີ້ຖືວ່າເປັນຕົວຢ່າງທີໜຶ່ງເນາະ. ແລະ ຕໍ່ມາຕົວຢ່າງທີສອງເນາະ, ຂ ຖືກແຕ່ງຕັ້ງໃຫ້ເປັນຜູ້ປົກຄອງ ກ ແຕ່ ຂ ບໍ່ໄດ້ສົນໃຈວ່າ ກ ຈະເຮັດຫຍັງ ເຊັ່ນ ປ່ອຍໃຫ້ ກ ໄປເຮັດນິຕິກຳກັບບຸກຄົນອື່ນໂດຍບໍ່ໃຫ້ຄຳປຶກສາ ຫຼື ປ່ອຍໃຫ້ ກ ເຈັບເປັນໂດຍບໍ່ສົ່ງໄປປິ່ນປົວໃນສະຖານທີ່ທີ່ເໝາະສົມ ຫຼື ໄປທຳຮ້າຍຮ່າງກາຍຜູ້ອື່ນຕະຫຼອດ ໂດຍບໍ່ໄດ້ເອົາໃຈໃສ່ດູແລ, ນຳໃຊ້ຊັບຂອງ ກ ເພື່ອຜົນປະໂຫຍດຂອງຕົນເອງ. ຕົວນີ້ກໍຖືວ່າເປັນຕົກຢູ່ໃນເງື່ອນໄຂຂອງການປ່ຽນຕົວຄືກັນນະ. ແລະ ຕໍ່ມາຕົວຢ່າງທີສາມນະ, ຂ ເຄີຍເປັນນັກທຸລະກິດ ໄດ້ຖືກສານຕັດສິນໃຫ້ເປັນຜູ້ລົ້ມລະລາຍ ຈະບໍ່ສາມາດຖືກແຕ່ງຕັ້ງເປັນຜູ້ປົກຄອງຂອງ ກ ໄດ້ເນາະ. ແລະ ຕົວຢ່າງທີສີ່ ຜ່ານມາ ຂ ເຄີຍຖືກແຕ່ງຕັ້ງໃຫ້ເປັນຜູ້ປົກຄອງຜູ້ໃດໜຶ່ງ ແລ້ວຜູ້ກ່ຽວໄດ້ທຳຮ້າຍຮ່າງກາຍຜູ້ຖືກປົກຄອງ ແລະ ຍັກຍອກຊັບຂອງຜູ້ຖືກປົກຄອງ. ດັ່ງນັ້ນ ຂ ຈຶ່ງຖືກສານຕັດສິນຫ້າມເປັນຜູ້ຄຸ້ມຄອງ. ຂ ຈຶ່ງບໍ່ສາມາດເປັນຜູ້ປົກຄອງໄດ້ອີກເນາະ. ຕົວນີ້ຖືວ່າເປັນການປະພຶດທີ່ບໍ່ເໝາະສົມເນາະ. ຕໍ່ມາຕົວຢ່າງທີຫ້າ ຂ ເປັນອຳມະພຶກ ຫຼື ຖືກສານຕັດສິນຕັດອິດສະຫຼະພາບ ຫຼື ຂ ເສຍຊີວິດ ຫຼື ຖືກສານຕັດສິນປະກາດເປັນຜູ້ຫາຍສາບສູນ ຫຼື ຜູ້ປົກຄອງເອງສະເໜີຂໍຖອນໂຕຈາກການເປັນຜູ້ປົກຄອງ ຫຼື ໃນກໍລະນີ ຂ ເຈັບເປັນ ຕ້ອງໄດ້ປິ່ນປົວເປັນເວລາຍາວນານ. ໃນກໍລະນີດັ່ງກ່າວ ກໍສາມາດປົດຈາກການເປັນຜູ້ປົກຄອງ. ຕົວນີ້ກໍເປັນອີກເງື່ອນໄຂໜຶ່ງເນາະ. ແລ້ວຕໍ່ມາຕົວຢ່າງທີຫົກ ຮ້ອງຮຽນກິນນອນ ຂ ເປັນຜູ້ປົກຄອງ ກ ທີ່ເປັນຜູ້ເສຍຄວາມສາມາດທາງດ້ານການປະພຶດມາໄດ້ 3 ປີ, ມາຮອດປີ 2021 ໂຮງຮຽນດັ່ງກ່າວຖືກຍົກເລີກ, ແຕ່ກໍຍັງຢູ່ໃນສະຖານະເດີມ, ຈຶ່ງຈຳເປັນຕ້ອງໄດ້ປ່ຽນຜູ້ຄຸ້ມຄອງໃໝ່. ແລ້ວຕໍ່ມາຕົວຢ່າງທີເຈັດເນາະ, ກ ເປັນຜູ້ຄຸ້ມຄອງ ຂ ທີ່ເປັນຜູ້ເສຍຄວາມສາມາດທາງດ້ານການປະພຶດ ໄດ້ນຳໃຊ້ລົດຂອງ ຂ ເພື່ອຫາຜົນປະໂຫຍດສ່ວນຕົວ ຫຼື ເວລາ ຂ ເຈັບເປັນ ກໍບໍ່ເບິ່ງແຍງຕາມຄວາມຈຳເປັນ ແລະ ເໝາະສົມ ເຊັ່ນ ເວລາ ຂ ເຈັບເປັນ ສົມຄວນໄດ້ນຳໄປປິ່ນປົວຢູ່ໂຮງໝໍ ກໍບໍ່ພາໄປ, ໃນເຮືອນມີຍຸງຫຼາຍ ກໍບໍ່ກາງມຸ້ງໃຫ້ ຂ. ໃນເມື່ອເປັນແນວນັ້ນ ຕ້ອງໄດ້ປົດ ຫຼື ປ່ຽນຜູ້ຄຸ້ມຄອງໃໝ່ເນາະ. ຕົວນີ້ຖືວ່າເປັນຕົວຢ່າງທັງໝົດເຈັດຂໍ້ເນາະ ທີ່ປະກອບໃສ່ມາດຕາ 81 ນະ. ສະນັ້ນ ການເຜີຍແຜ່ມາດຕາ 81 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.